ໄປ ເຂົາເຈົ້າຂີ່ລົດເຂົ້າໄປງານດອງຢູ່ພຸ້ນແຫຼະ. ເອົາ ສະບາຍດີທຸກຄົນເອີຍ ສະບາຍດີຍາມຕອນເຊົ້າທຸກຄົນເອີຍນະ. ຕອນນີ້ອ້າຍເຄມາຂ້າມມາຝັ່ງນີ້ແລ້ວທຸກຄົນເອີຍ. ຝັ່ງພຸ້ນຄືຝັ່ງທາງບ້ານອ້າຍເຄທຸກຄົນ. ສ່ວນຝັ່ງນີ້ນະເປັນປາກເຊນະທຸກຄົນ. ຕອນນີ້ອ້າຍຂ້າມແລ້ວທຸກຄົນເອີຍ ອ້າຍເຄຂ້າມໄປຝັ່ງນີ້ແລ້ວ. ແລ້ວກະວິດີໂອນີ້ອ້າຍເຄຈະໄດ້ພາທຸກຄົນໄປຮັບຊົມນະ ງານດອງເດີທຸກຄົນເອີຍນະ. ດຽວຕອນນີ້ກະກຳລັງຍ່າງໄປເລີຍນະທຸກຄົນ ຍ່າງໄປງານດອງນັ້ນແຫຼະ. ຫຼາຍຄົນ ແຕ່ວ່າເຂົາເຈົ້ານະຍ່າງໄປກ່ອນແລ້ວທຸກຄົນເອີຍ. ສ່ວນອ້າຍເຄກໍຄ່ອຍຍ່າງໄປຕາມຫຼັງນະ ເພາະວ່າຄົນຫຼາຍ ມີເດັກນ້ອຍແດ່ ກໍເລີຍສະໂລນນະ. ຕອນນີ້ກໍກຳລັງຍ່າງຂຶ້ນແຕ່ຝັ່ງເຊນະທຸກຄົນເອີຍ ແລະ 2 ກິໂລແມັດ. ຕອນນີ້ກໍໄດ້ຍ່າງຂຶ້ນແລ້ວທຸກຄົນເອີຍນະ. ພາທຸກຄົນໄປລຸ້ນບັນຍາກາດຕາມທາງເລີຍ. ແຖວນີ້ເຕັມໄປດ້ວຍສວນໄມ້ວິກເຂົາເຈົ້າ. ສາສະໜາເຂົາເຈົ້າກໍຄືສາສະໜາຄຣິສຕຽນນະ ແຕ່ວ່າມັນເປັນອ້າຍນ້ອງສາຍພີ່ນ້ອງ ເຂົາເຈົ້າກໍເລີຍມາບອກມາຫຍັງນີ້ແຫຼະທຸກຄົນເອີຍ. ໂອເຄ ກໍຕ້ອງໄປລຸ້ນນຳກັນຢູ່ພຸ້ນແຫຼະນະ ແລ້ວກໍຊິຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງນະທຸກຄົນເອີຍ ວ່າເຂົາເຈົ້າໄດ້ເຮັດອີ່ຫຍັງແດ່ນະ. ສາສະໜາເຂົາເຈົ້ານີ້ເປັນງານດອງທີ່ແປກໆເລີຍ ໂອເຄ ໄດ້ໄປເດ້ທຸກຄົນເອີຍນະ. ເປັນຄັ້ງແລກເລີຍທີ່ມາງານດອງສາສະໜາຄຣິສຕຽນນີ້ແຫຼະ ວ່າເຂົາເຈົ້າໄດ້ເຮັດອີ່ຫຍັງແດ່ ມີຫຍັງແດ່ກິນນະທຸກຄົນ. ມັນຄືບໍ່ກັບງານດອງຊົນເຜົ່າສາສະໜາຜີເດ້ ມັນຈະຄືກັນບໍ່ ຫຼືວ່າແຕກຕ່າງກັນນະທຸກຄົນ. ໂອ້ຍ ທາງຜູ້ເຂົາກະຍ່າງໄປກ່ອນແລ້ວ ເຂົາຍ່າງໄປກ່ອນແລ້ວທຸກຄົນເອີຍ. ຊ່ວງນີ້ນະ ລະດູນີ້ອາດຈະມີບົ້ງດັກແດ້ນັ້ນແຫຼະທຸກຄົນເອີຍ ມັນຈະຢູ່ແຖວກໍຂີ້ເຫຼັກນີ້ແຫຼະ ຈະມີຫຼາຍເດ້ແຖວນີ້. ມື້ຄືນນີ້ຝົນຕົກເດ້ ມື້ຄືນນີ້ນະ ຝົນຕົກກໍປະມານ 4-5 ຊົ່ວໂມງນັ້ນແຫຼະ. ວິດີໂອນີ້ຈະຍ່າງລ້ວນໆເລີຍນະ ໂດຍທີ່ບໍ່ໄດ້ຕ້ອງຂີ່ລົດຈັກຫຍັງແຫຼະທຸກຄົນເອີຍ ຍ່າງໄປ. ກໍໄດ້ຍ່າງຮອດໝູ່ບ້ານແລ້ວ ໝູ່ບ້ານສອງຫຼັງຄາເຮືອນນະ ເປັນໝູ່ບ້ານທີ່ເຂົາເຈົ້າຍ້າຍມາຈາກບ້ານອ້າຍເຄຫັ້ນແຫຼະ ຕັ້ງແຕ່ປີ 2010 ພຸ້ນແຫຼະ ເຂົາເຈົ້ານີ້ຍ້າຍທຸກຄົນ. ນີ້ເຂົາເຈົ້າໄດ້ຫາກະຂະຫຍາຍໄດ້ສອງຫຼັງຄາ. ນີ້ຄືເສັ້ນທາງອອກເມືອງ ເຕຍ ພໍແຮງແຫຼະ ແຕ່ວ່າເອົາ ກະຢ່າຫຍັງ ເພາະແບບງຽບໆ. ໂອ້ ກຣັກເນາະນີ້. ໂອ້ ໝາກມ່ວງທຸກຄົນ ມັນເປັນສີຊົມພູເດ້ ຕອນຍັງນ້ອຍມັນເປັນສີຊົມພູເລີຍ ທຸກຄົນເດ້. ໂອ້ ດົກຂະໜາດເລີຍ ກົກມັນນ້ອຍໆ ແຕ່ວ່າໝາກມັນມີຫຼາຍ. ໝາກມີກໍຄືກັນ ໝາກມີເຂົາເຈົ້າ ໝາກມີອ້າຍເພິ່ນ. ຕອນນີ້ກຳລັງຍ່າງຕາມທາງເລີຍທຸກຄົນເອີຍ. ອັນນີ້ຄືທາງລົດໃຫຍ່ ແລະກະທາງລົດນ້ອຍ ລົດໄຖ ລົດຈັກກະໄປໄດ້ເດ້ທຸກຄົນນະ. ໂອ້ ຫຼາຍຄົນໄປ 10 ປາຍຄົນພຸ້ນແຫຼະ. ຕອນເຊົ້າກະຈະໄຄແດ່ທຸກຄົນ ເຮົາຍ່າງນະ. ຖ້າວ່າຕອນທ່ຽງນີ້ ຕອນແລງ ໂອ້ຍ ອັນຈະບໍ່ໄຫວກັບແດດນີ້ແຫຼະທຸກຄົນ. ຍາມນີ້ມັນຈະຮ້ອນນະ ຕອນເຊົ້າມັນເຮັດໄຄໆແດ່ ມັນສີຄຶ້ມໆແດ່ຈັກໜ້ອຍນະ. ທາງຫຼັງຄືສວນມັນຕົ້ນ ເຂົາເຈົ້າໄດ້ດຸດໄດ້ໄຖໄດ້ຫຍັງແລ້ວທຸກຄົນເອີຍນະ. ໂອ້ ສວນເຮືອນຫຼັງນີ້ນະ ມີດິນຫຼາຍເລີຍ. ຖ້າວ່າເຫັນລົດມໍເຕີໄຊເຂົາເຈົ້າກໍຈະບໍ່ໄດ້ນັ້ນລະນະທຸກຄົນເອີຍ. ອ້າຍເຄກະບໍ່ໄດ້ມີລົດນະ ລົດອ້າຍເຄກະມັນຈະຂີ່ບໍ່ໄດ້ແລ້ວ ກໍເລີຍແບບຍ່າງເອົາໄປໃສນະ ໄປໃສກໍຕ້ອງໄດ້ຍ່າງເອົານະ. ຕາເວັນກະອອກແລ້ວເດີທຸກຄົນ. ຕອນນີ້ກະ 7 ໂມງ 8 ໂມງຍັງ. ເຂົາເຈົ້າຖາງໄຮ່ ເຂົາເຈົ້າຖາງໄຮ່ຢູ່ເທິງພູເລີຍ ແຕ່ວ່າເຂົາເຈົ້າກໍຍັງໄດ້ປູກວິກໄດ ທຸກຄົນເອີຍນະ. ທາງນີ້ມັນຕົ້ນເຂົາເຈົ້າກໍອອກແລ້ວໄດ໋. ເອີ ເຂົາປູກກ່ອນແລ້ວມັນຈະອອກກ່ອນເດ້ທຸກຄົນ. ລາຈີລົດ ໄລຍະຫັ້ນ ຢ່າເປາະຍວງຕິອາຕູນ. ມັນຊິຮອດຍາມລະດູໃບໄມ້ປົ່ງແລ້ວໄດ໋ ທຸກຄົນສັງເກດ ອັນຂຽວງາມຄັກແຮງ. ອັນນີ້ຄືກົກໄມ້ດູ່ເຂົາເຈົ້າ ໄມ້ດູ່ກໍມັນຈະເປັນໝາກ ເປັນດອກ ເປັນຫຍັງ ໃບຂຽວງາມຂະໜາດເລີຍ ໃບໄມ້ດູ່ເຂົາເຈົ້າ. ລົດຈັກເຂົາເຈົ້າ ໂອ້ ເຂົາເຈົ້າຂີ່ລົດໄວແຖວນີ້ນະ. ເສັ້ນທາງກະມັນຈະຄ່ອນຂ້າງແບບວ່າ ນີ້ແຫຼະທຸກຄົນເອີຍນະ ມີອັນນ່າ ດິນ ມີແຮ່ຫຼາຍເດ້ ມີແຮ່ດິນນ້ອຍໆສ່ຳນີ້ ມີແຮ່ມີຫຍັງຫຼາຍ ແຮ່ຊາຍຫັ້ນເດີທຸກຄົນ ບໍ່ແມ່ນແຮ່. ໂອ້ ທາງພຸ້ນນະແມ່ນໜອງນະ ໜອງປາ ໜອງປາເຂົາເຈົ້ານີ້ແຫຼະນະ. ເຂົາເຈົ້ານີ້ເຂົາຍ້າຍມາແຕ່ບ້ານເລີຍເດ້ທຸກຄົນ. ນີ້ແມ່ນໜອງປາເຂົາເຈົ້າ ນີ້ແມ່ນນາທີ່ເຂົາເຈົ້າແປງໃໝ່ ແລ້ວເຂົາເຈົ້າດຸດໃໝ່ນະ ວ່າຊັ້ນຊະ. ເຮີ້ຍ ເຄິ່ງທາງແລ້ວທຸກຄົນເອີຍ ຍັງອີກເຄິ່ງທາງກໍຮອດບ້ານໂຄກ ຍັງອີກເຄິ່ງທາງກໍກັບມາບ້ານເຮົາກໍເຄິ່ງທາງນະ. ໄປ ເຂົາເຈົ້າຂີ່ລົດເຂົ້າໄປງານດອງຢູ່ພຸ້ນແຫຼະທຸກຄົນເອີຍນະ ແຕ່ວ່າເຂົາເຈົ້າຕ້ອງໄດ້ໄປເປັນຄູ່ເປັນຫຍັງນະ. ອ້າຍເຄຕ້ອງໄປກັບເອື້ອຍ ມີແຕ່ອ້າຍເຄນະຍ່າງ ໝູ່ອ້າຍເຄ ທັງໝູ່ບ້ານອ້າຍເຄມີແຕ່ເຂົາຍ່າງກັນເບິດແຫຼະ ບໍ່ໄດ້ມີລົດນະ. ຖ້າວ່າອ້າຍເຄມີລົດໄຖກະ ລົດໄຖກະຝັ່ງນັ້ນ ຖ້າວ່າຊິຂ້າມລົດໄຖກະ 100,000 ໄປກັບກະ 200,000 ທຸກຄົນ. ກໍເລີຍບໍ່ໄດ້ຖືລົດໄຖນະ ຍ່າງມາພີ້ ຄ່ອຍຍ່າງຄ່ອຍໄປແບບນີ້ແຫຼະ ດຽວກໍຮອດນະ ອີກຍັງ 30 ນາທີ. ໂອ້ຍ ເສັ້ນທາງມັນກວ້າງ ເຮົາຈະຍ່າງແບບສະບາຍເລີຍທຸກຄົນ. ຮະ ທາງນີ້ເຂົາເຈົ້າຈະປູກແລ້ວ. ສາມຄັນ ສີ່ຄັນລົດມໍເຕີໄຊຜ່ານໄປ ແຕ່ວ່າມັນບໍ່ແມ່ນໝູ່ອ້າຍເຄ ແລ້ວເຂົາເຈົ້າກໍເລີຍບໍ່ໄດ້ຈອດອ້າຍເຄທຸກຄົນ. ຢ່າເຂົານະ ອ້າຍເຄບໍ່ມີລົດກະໄດ້ຍ່າງແບບນີ້ແຫຼະ ສຳຜັດບັນຍາກາດ ໃຫ້ເຂົາເຈົ້າຍ່າງໄປກ່ອນເລີຍ. ໂອ້ຍ ປອດເລີຍ ປອດຍ່ອງເລີຍ ນະ ປອດເລີຍ ປອດເລີຍ. ໝູ່ອ້າຍເຄວ່າຊິຈອດໃຫ້ອ້າຍເຄຂີ່ນຳ ແຕ່ວ່າອ້າຍເຄກະຈະບໍ່ໄດ້ຂີ່ລົດນະທຸກຄົນ ກໍເລີຍວ່າຊິໄປໃຫ້ທຸກຄົນໄດ້ເບິ່ງບັນຍາກາດ ໄປສຳຜັດບັນຍາກາດນຳຕາມທາງ ກໍເລີຍບໍ່ໄດ້ຂີ່ລົດນະ. ມາເລີຍ ມາເລີຍ. ສອງຄັນແລ້ວຄົນທີ່ຈອດອ້າຍເຄນະ ແຕ່ວ່າອ້າຍເຄກໍບໍ່ໄດ້ຂີ່ທຸກຄົນເລີຍ. ຢາກຮູ້ບັນຍາກາດແຖວນີ້ ມາຕະຫຼອດເສັ້ນທາງຕົວນີ້ອອກເມືອງ ແຕ່ວ່າເສັ້ນທາງຕົວນີ້ນະອອກເມືອງທຸກຄົນເລີຍ ຂີ່ລົດຕະຫຼອດເລີຍ ແຕ່ວ່າເລື່ອງຍ່າງນີ້ບໍ່ເຄີຍໄດ້ຍ່າງຈັກເທື່ອ. ມາ ເທື່ອນີ້ຊິໄດ້ຍ່າງ. ໄມ້ບົງທີ່ເຂົາເຈົ້າຕັດກະກຽມໄວ້ ເອົາໄວ້ເຮັດຮົ້ວນະ ເຮັດຮົ້ວຕົວນີ້ແຫຼະ. ຝົນກໍຊິຕົກເດ້. ໄຮ່ເຂົາເຈົ້ານີ້ ປີນີ້ເຂົາເຈົ້າກໍຍັງໄດ້ໃຊ້ງານນະ ເຂົາເຈົ້າເສຍອອກຫຍ້າຕົວທີ່ອັນນະ. ອັນນີ້ເປັນ ຈຸດນີ້ແມ່ນທຸກຄົນສັງເກດມີໄມ້ມີຫຍັງຫຼາຍເດ້ ເຂົາເຈົ້າຈະບໍ່ຕັດບໍ່ຫຍັງເລີຍ ສະແດງວ່າຈຸດນີ້ເປັນເຂົາເຈົ້າອະນຸລັກໄມ້ ອັນຈຸດດົງມະຫາສັກ ຈຸດນີ້ນະ ຈຸດດົງມະຫາສັກເລີຍ. ເຈົ້າຈະບໍ່ຕັດໄມ້ຕັດຫຍັງແຖວນີ້. ໄມ້ໄລ່ເດ້ແຖວນີ້. ຖ້າຍາມໜໍ່ໄມ້ກໍຈະມີໜໍ່ໄມ້ຫຼາຍແຖວນີ້ ບໍ່ອຶດ. ລະສາວ ໂອເຄ ລາວຍ່າງໄປກ່ອນ ກໍໄປງານດອງນີ້ແຫຼະ. ໂອ້ ຕົ້ນໄມ້ເຂົາອະນຸລັກ ຍັງມີຫຼາຍເດ້. ປາໂຕ ກະປ໋ອງນ້ຳເຂົາເຈົ້າ ຄວາຍເຂົາເຈົ້າ ງົວຄວາຍເຂົາເຈົ້າ ເຂົາເຈົ້າຈະປ່ອຍແບບນີ້ ລັກ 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 ເຮີ້ຍ. ໝາກໄມ້ ໝາກໄມ້ຕົວນີ້ກະຊິຮອດລະດູຖາງໄຮ່ຖາງສວນເດ້ ຍາມນີ້ມັນຈະເປັນໝາກເລີຍ. ໂອ້ ແຖວໆນີ້ຄືດົງມະຫາສັກ ໝູ່ບ້ານເຂົາເຈົ້ານີ້ເດ້ທຸກຄົນເອີຍ. ມັນຫຼາຍ ຫຼາຍເຮັກຕານະ ຫຼາຍເຮັກຕາເດ້ ຮອດນ້ຳເຊເລີຍ ແຖວໆນີ້ນະ. ຜີປ່າຊ້າກໍຢູ່ນີ້ແຫຼະ. ດິນປຽກຊຸ່ມ. ໂອ້ ວິເລີຍໃນດອກຕະແຣນຕ້ອຍນີ້ຕະ. ອັນນີ້ຄືຫວຽດ ເຂົາເຈົ້າມາຄ້າຂາຍຊື້ເຄື່ອງ ຫວຽດອອກຕະຫຼາດທຸກຄົນເອີຍ. ກຳລັງຊິແຕກອອກເປັນດອກແລ້ວໂຕນີ້ ກຳລັງເລີຍ. ຖ້າວ່າຝົນຕົກກະມັນຊິເປັນແລ້ວເນາະທຸກຄົນ ແຕ່ວ່າຕອນນີ້ຝົນກະກຳລັງຕົກເລີຍ ມັນຈະຄິວໆແດ່ ຄິວໆແດ່ໜ້ອຍໜຶ່ງ. ໂອ້ ບົງຂີ້ເຫຼັກ ທາງພາສາໄທເອີ້ນວ່າໜອນຂີ້ເຫຼັກ ດັກແດ້ຫັ້ນແຫຼະທຸກຄົນ. ໜອນຂີ້ເຫຼັກກໍຄືດັກແດ້ຫັ້ນແຫຼະ. ວ້າວ ນີ້ແມ່ນໄມ້ໄຜ່ໄມ້ຫຍັງ ທຸກຄົນສັງເກດມີຫຼາຍນະ ເພາະວ່າມັນຢູ່ຕິດໆນີ້ ເຂົາເຈົ້າອະນຸລັກໄວ້ ດົງມະຫາສັກ. ນີ້ແຫຼະ ຂານີ້ແຫຼະ ລົງນີ້ໄປແລ້ວເຂົາເຈົ້າເຮັດ ເຂົາເຈົ້າຫາ ຍາມລະດູໜໍ່ນະທຸກຄົນ ຍາມລະດູໜໍ່ໄມ້ນະ ເຂົາເຈົ້າຈະຫາເລີຍ ຫາເອົາມາຂາຍມາຫຍັງນີ້ແຫຼະ. ໂອ້ ສະເພາະວ່າເສັ້ນທາງນີ້ມັນຕ້ອງມີລົດເດ້ທຸກຄົນ ທີ່ເຮົາຕ້ອງໄດ້ຫຼີກລົດຕະຫຼອດເລີຍ ຫຼາຍຄັນແລ້ວເມື່ອກີ້ນະ. ໄປເລີຍ ໄປເລີຍ. ໂອ້ຍ ເຂົາເຈົ້າໄປງານດອງນີ້ແຫຼະ ເປັນງານໄປ ໄປກັບລູກກັບເມຍທຸກຄົນເດ້. ໂອ້ ໄປ ນີ້ຄືບ່ອນຫ້ວຍນະ ນີ້ແຫຼະ ຫ້ວຍມັນຈີ້ ເຂົາເຈົ້າໄດ້ເອີ້ນວ່າຊື່ມັນ ຫ້ວຍມັນຈີ້ທຸກຄົນເອີຍ. ແຕ່ວ່າບ້ານມັນຈີ້ນະຢູ່ໄກ ຢູ່ແຄມທາງໃຫຍ່ພຸ້ນ ບ້ານມັນຈີ້ຢູ່ໂຮງງານພຸ້ນ. ໂອ້ ເຂົາເຈົ້າເຮັດສວນ ເພາະວ່າມັນຍັງມີນ້ຳຢູ່ເດ້ ຈຸດນີ້ນະ ນ້ຳມັນຍັງອັ່ງຢູ່ ມັນເປັນວັງຢູ່ບ່ອນນັ້ນ. ປາກັງປາດຸກມີຫຼາຍເດ້ທຸກຄົນເດ້ ຖ້າວ່າເຮົາຫານະ ເຮົາດູດເຮົາຫຍັງນີ້ ໂອ້ຍ ມີເດ້ ແຕ່ວ່າເຂົາເຈົ້າຈະບໍ່ໄດ້ດູດດອກທຸກຄົນ ເພາະວ່າເຂົາເຈົ້າມາເຮັດສວນໄວ້ບ່ອນນີ້ແລ້ວນະ ເຮັດສວນແລ້ວເຂົາເຈົ້າຈະອະນຸລັກນ້ຳໂຕນີ້ໄວ້ ບໍ່ມີໃຜມາດູດ ມາສະມາຫຍັງນະທຸກຄົນ. ຖ້າວ່າມີຄົນສະກໍຈະ ເຂົາຈະຫົດສວນຫົດຜັກອີ່ຫຍັງກໍບໍ່ໄດ້ແລ້ວນະ. ໄປ ຕອນນີ້ອີກ 100 ແມັດກໍຊິຮອດບ້ານຄົນແລ້ວທຸກຄົນເອີຍ ໄປ. ສຽງໄກ່ຂັນກໍເຮົາໄດ້ຍິນແລ້ວ ສະແດງວ່າຊິເຂົ້າບ້ານແລ້ວທຸກຄົນ ຊິຮອດບ້ານຄົນແລ້ວ. ມັນຕ້ອງໃຊ້ເວລາປະມານຊົ່ວໂມງພຸ້ນ ຫຼືວ່າ 40 50 ນາທີແຫຼະ ປະມານນັ້ນແຫຼະ. ຖ້າວ່າຂີ່ລົດກໍບໍ່ຮອດ 5 ນາທີ ມໍເຕີໄຊ ລົດຈັກນີ້ ດຽວກໍຮອດ. ໂອ້ ເຈົ້າເປີດເພງຢູ່ນັ້ນ ມີເພງເດ້ທຸກຄົນ. ສຽງຕູບນະ ຕຶກຕຶກຕຶກຢູ່. ສາວໄອເຄກໍຍ່າງໄປກ່ອນຕະຫຼອດເລີຍ ໄອເຄຈະບໍ່ໄດ້ໄປເດ້. ເຂົາເຈົ້າກໍອາດຊິມາແຕ່ງານດອງຫັ້ນແຫຼະ. ຊິເຂົ້າບ້ານຄົນແລ້ວທຸກຄົນເອີຍ. ເຮົາໄດ້ເຂົ້າຮອດໝູ່ບ້ານແລ້ວທຸກຄົນ. ນີ້ຄືທາງແວ່ບ່ອນເຮືອນເຂົາເຈົ້ານະ ເຮົາຈະບໍ່ໄດ້ເຂົ້າບ້ານໄປພຸ້ນທຸກຄົນເອີຍ. ເຂົາເຈົ້າມາງານດອງນີ້ແຫຼະທຸກຄົນ. ອໍ ຮອດໝູ່ບ້ານແລ້ວເດ້ຕອນນີ້. ໄປທຸກຄົນເອີຍ ໄປລຸ້ນບັນຍາກາດງານດອງສາສະໜາຄຣິສຕຽນ ມັນຊິຄືກັບເຮົາຫຼືບໍ່ນະທຸກຄົນ. ເອົ້າ ຕ້ອງໄປທາງໃດວະ? ໂອ້ ເຂົາກາງເຕັນຄືກັນເດ້ທຸກຄົນເດ້. ບັນຍາກາດຢູ່ພຸ້ນນະທຸກຄົນເດ້. ເອົາ ທຸກຄົນເອີຍ ສຳລັບວິດີໂອການເດີນທາງໄປຫາໝູ່ບ້ານ ກະຢ່າງທີ່ທຸກຄົນໄດ້ເຫັນບັນຍາກາດໃນຕາມທາງນະທຸກຄົນ. ສຳລັບວິດີໂອນີ້ ອ້າຍເກດຈະຂໍໂຈະໄວ້ສ່ຳນີ້ທຸກຄົນ. ຢ່າລືມຕິດຕາມວິດີໂອໃໝ່ຕອນຕໍ່ໄປນະ ວ່າເຂົາເຮັດຫຍັງແດ່. ບາຍບາຍກັນທຸກຄົນ.